ຂຸດເປັນຮ່ອງໄວ້ ເອົານ້ຳມາໃສ່ບັດນີ້. ກ້ວຍມັນຄວັນໃໝ່ໆຢູ່ ອັນນີ້ກໍໄດ້ ແຕ່ວ່າບໍ່ມີຊ້ຳພີ່ນ້ອງ. ທາງໄດ້ລຽນຄັກລຽນແນ່ ເບິ່ງນີ້ ເປັນອຸລູດນະ ແຕ່ວ່າບໍ່ມີ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າໆ ພີ່ນ້ອງ. ມື້ນີ້ກະຢູ່ທາງເຕົາຖ່ານພີ້ແຫຼະພີ່ນ້ອງ ອອກມາທາງແຄມທາງ ພໍດີວ່າຊິມາຂຸດຖ່ານພີ່ນ້ອງ ແບບວ່າຄັນຄູມັນ ບ່ອນເຮົາຂຸດຕົວເກົ່ານະ ຊິມາສະອອກໃຫ້ມັນເປັນຮ່ອງ ແລ້ວກະຊິເອົານ້ຳມາໃສ່ ແຊ່ໄວ້ເທື່ອລະໜ້ອຍ ແຊ່ໄວ້ ມື້ອື່ນແຊ່ໄວ້ອີກ ມື້ນີ້ກະຊິແຊ່ໄວ້ ຂຸດເປັນຮ່ອງແຊ່ໄວ້ ກະພໍດີໃສ່ກະທີບໄວ້ແດ່ ຊິອອກມາຢາມໜູນຳ ໃສ່ກັບໜູໄວ້ ແລ້ວຈັ່ງຊິມາເອົານ້ຳໃສ່ຂີ້ເລື່ອຍໄວ້ພີ່ນ້ອງ ມາຂີ້ເລື່ອຍໄວ້ ວ່າແລ້ວກະໄດ້ ເພາະວ່າມັນບໍ່ມີຝົນຕົກ ບໍ່ມີຫຍັງ ຂີ້ເລື່ອຍກະແຫ້ງຄັນກຸ້ມໆ ເຮົາຕ້ອງໄດ້ເອົານ້ຳໃສ່ກ່ອນ ມັນຈັ່ງຖົມ ມັນຈັ່ງງ່າຍ ມັນຈັ່ງບໍ່ລຸເວລາຈູດ. ໄປພີ່ນ້ອງ ພາໄປຫາເລາະບັນຍາກາດຍາມເຊົ້າພີ່ນ້ອງ ຊິໄປຢາມກັບໜູ ຖ້າບໍ່ຖືກກະກັບມາຖົມຖ່ານຄືເກົ່າພີ່ນ້ອງ ກັບມາຫົດນ້ຳຂີ້ເລື່ອຍຄືເກົ່າ. ໄປບັດນີ້ ຖືກບໍ່ຖືກກະຊ່າງມັນ ເອົາບັນຍາກາດຍາມເຊົ້າພີ່ນ້ອງ ຕ່າງອອກມາເຮັດວຽກແດ່ ກະເລີຍໃສ່ກັບໜູໄວ້ແດ່ ຫວ່າງ10 ຫຼັງຫັ້ນແຫຼະ. ໄປ ໄປລຸ້ນເບິ່ງນຳກັນບັດນີ້. ມາເປີດຄລິບຢູ່ທາງທົ່ງນາພີ້ແຫຼະພີ່ນ້ອງ ບ່ອນງັດຂຽດ ເພິ່ນງັດຂຽດນຳໝຸ່ນເບິດ. ມາເມື່ອຄືນນີ້ກະມືດເຕີບເລີຍພີ່ນ້ອງ ມາໃສ່ກະທີບກະໄດ້ ກາງເວັນກະບໍ່ມີເວລາມາໃສ່ ພໍດີມາໃສ່ຕອນແລງ. ມານີ້ຂຽດຫຼາຍແທ້ຫຼາຍວ່າພີ່ນ້ອງ ແຖວນີ້ ມັນລົງມາກິນນ້ຳ. ກະພໍດີກະທີບເຫຼືອຫຼັງໜຶ່ງກະໃສ່ປະໄວ້ນີ້ ຫາກບໍ່ຖືກຫຍັງຊ້ຳ ແນມລົງໄປ ມັນມີກົບມີຫຍັງ ຄິດວ່າມັນຊິກິນ ກະເລີຍໃສ່ປະໄວ້ ສຸດທ້າຍບໍ່ກິນຊ້ຳ. ແນມເຫັນກົບໂຕໜຶ່ງບັກໃຫຍ່ໜຶ່ງ ຄືນນີ້ຢູ່ນີ້ແຫຼະ ພວກກົບພວກຂຽດນີ້ຖືວ່າຫຼາຍພີ່ນ້ອງແຖວນີ້. ແຖວໜອງນີ້ກະແທບຊິມີຜູ້ໜອງ ໂອ້ ໃສ່ປະໄວ້ຢູ່ໃນ ບໍ່ມີຫຍັງຊ້ຳ ໃສ່ລໍ້ເບິ່ງ ກົບລອງເບິ່ງ ນີ້ ມັນບໍ່ມີຫຍັງກິນ ມີແຕ່ມຸດຂຶ້ນ. ກູເອົາແລ້ວກະໄປຫຼັງໃໝ່ບັດນີ້ ແລ້ວບັດນີ້ ນີ້ກູເອົາແລ້ວ ນີ້ ພໍດີສຽບເຫຍື່ອກະປູໄວ້ ມາພໍດີເຫັນກະປູຕາຍ ຫາມີກົບມີຫຍັງມາກິນ ພວກເພິ່ນງັດຂຽດຈົນແປນເບິດ. ໄປ ໄປລຸ້ນເບິ່ງຫຼັງໃໝ່ອີກພີ່ນ້ອງ ບັດນີ້ ຊິໄປທາງບ້ານດິນຈັດສັນຕາມໃຈພຸ້ນແຫຼະພີ່ນ້ອງ ທາງໝູ່ບ້ານໄຊບຸນ ເພາະວ່າໃສ່ໄວ້ທາງພຸ້ນແດ່ ປະມານສີ່ຫ້າຫຼັງແຫຼະ ບໍ່ມີຫຍັງກັບມາພີ້ ທາງເຕົາຖ່ານກະໃສ່ໄວ້ຫ້າຫົກຫຼັງກັນ. ໄປລຸ້ນເບິ່ງນຳກັນບັດນີ້ ບັນຍາກາດຕອນເຊົ້າໆ ພີ່ນ້ອງ ຕາເວັນຫາກະຂຶ້ນ ບັງຕົ້ນໄມ້ຢູ່. ມາຮອດໝູ່ບ້ານໄຊບຸນແລ້ວພີ່ນ້ອງ ພໍດີໃສ່ໄວ້ທາງໃນນີ້ແຫຼະ ສາມສີ່ຫຼັງ. ເຂົ້າໄປເບິ່ງກ່ອນ ບໍ່ມີເຮົາກະກູ້ເມືອ. ໂອ້ ມາທາງ ມາຂອງເອື້ອຍແຫຼມ ມາຮອດພີ້ ຈອດລົດໄວ້ຢູ່ນອກນີ້ແຫຼະ ຍ່າງເຂົ້າໄປເບິ່ງຢູ່ໃນກ່ອນ ບໍ່ມີກະກູ້ເມືອພີ່ນ້ອງ ທາງນີ້ ເພາະວ່າມັນໄກເຮືອນ ກະເທີນມາໃສ່ແລ້ວກະໃສ່ປະໄວ້ພີ້ເລີຍ. ພໍດີມັນເປັນແບບສວນມັນເພິ່ນໃກ້ໆ ແຕ່ກີ້ມີໜູຢູ່ ແລະເຄີຍມາໃສ່ຢູ່ ໄດ້ຢູ່ ແລ້ວກະບໍ່ໄດ້ມາດົນເລີຍ. ມາເບິ່ງດູວ່າຊິມີບໍ່ ບໍ່ມີກະກູ້ກັບ ແຕ່ມັນກະມີທາງໜູຢູ່ໄດ໋ ມື້ວານນີ້. ເບິ່ງດູ ບໍ່ມີເນາະ ບໍ່ມີຫຍັງມາກິນຊ້ຳ. ຍາມເລາະເບິ່ງກ່ອນ ທາງຍັງໃໝ່ໆຢູ່ ຄືບໍ່ມີຫຍັງມາກິນ. ສອງຫຼັງ ເລາະເບິ່ງກ່ອນ. ທາງໃໝ່ໆເດ້ ບໍ່ມີ ບໍ່ມີຫຍັງມາກິນຊ້ຳ. ມາ ກູ້ກັບກ່ອນ. ໃນຫຼັງນີ້ ໃສ່ປະໄວ້ນີ້ ຊິສຽບຫົວມັນພີ່ນ້ອງ ສຽບຫົວມັນປະໄວ້ລອງເບິ່ງ ຫາກບໍ່ມີຫຍັງກິນຊ້ຳ ຫຼືວ່າມັນບໍ່ກິນມັນບໍ? ປົກກະຕິແຖວນີ້ໜ້າຈະກິນມັນຢູ່ເດ້ ແຕ່ວ່າບໍ່ມີ. ຫາມາສາມຫຼັງແລ້ວ ບໍ່ມີ. ບໍ່ກິນຊ້ຳ. ທາງເຂົ້າມາຫຼຽນພີ່ນ້ອງ ແຕ່ວ່າບໍ່ກິນ. ເປັນທາງໜູເລີຍ ຈັກເປັນນຳຫຍັງ ຈັ່ງວ່າບໍ່ກິນຊ້ຳ. ປາ ມັນຊິເປັນປາເບິດ ເພິ່ນຊື້ດິນໄວ້ແລ້ວ ເພິ່ນບໍ່ໄດ້ມາຖາງມາຫຍັງ ມັນກໍເລີຍປາຂຶ້ນ ກໍເລີຍມີໜູມີຫຍັງຢູ່. ແລ້ວກັບເມືອລົມຖ່ານຄືເກົ່າລະ. ທາງບັກຫຼຽນ ມີຂີ້ມີຫຍັງມັນຢູ່. ເປັນທ່ຽວແປ້ນເຕີດຫາກບໍ່ມີ. ບໍ່ມີກະກູ້. ໄປລຸ້ນເບິ່ງຫຼັງທາງໜ້າພຸ້ນລະ ບໍ່ມີກະກັບ. ຕາເວັນກໍເລີ່ມຂຶ້ນລະ. ຫຼັງນີ້ກໍໄດ້ ບໍ່ມີຊ້ຳພີ່ນ້ອງ. ທາງໄດ້ຫຼຽນຄັກຫຼຽນແນ່ ມື້ນີ້ ຈົນເປັນອຸລູດນະ ແຕ່ວ່າບໍ່ມີ ແຕ່ວ່າບໍ່ມີ. ກູເອົາກ່ອນ. ໄປ ຍັງອີກສອງຫຼັງພີ່ນ້ອງ ບໍ່ມີກະກັບ ໄປເບິ່ງທາງເຕົາຖ່ານພຸ້ນແຫຼະ ເຫຼືອສອງຫຼັງ. ເອົາ ເກືອບໄປເຫ່ຍບັດນີ້ ໃສ່ປະໄວ້ສີ່ຫ້າຫົກຫຼັງແຫຼະ ແຕ່ວ່າທາງພຸ້ນນະຈົນແປນເບິດ ແຕ່ວ່າຫາກບໍ່ກິນ ຈັກເປັນຫຍັງ. ແຕ່ທີ່ແຫຼະ ເອົາທາງໃນໄປ. ມີແຕ່ເຄືອແຕ່ໜາມນີ້. ແຖວນີ້ຂີ້ໃໝ່ໆ ແຕ່ວ່າບໍ່ກິນເນາະ. ບໍ່ມີຊ້ຳພີ່ນ້ອງ ແຕ່ວ່າທາງນັ້ນດີດີ ທາງລຽນປານຫຍັງ ແຕ່ວ່າບໍ່ມີໜູ ບໍ່ກິນຊ້ຳ. ກັບບັດນີ້ ທາງລຽນບັກຄັກໆ ແຕ່ວ່າບໍ່ມີ. ບໍ່ມີຊ້ຳພີ່ນ້ອງເອີຍ ໄດ້ຢາມຫຼາຍຫຼັງເຕີບ ຊິໄດ້ກັບໄປຫົດນ້ຳຂີ້ເລື່ອຍເຕົາຖ່ານຄືເກົ່າແລ້ວດຽວນີ້. ໄປເຕົາຖ່ານພຸ້ນລະ ຍັງຢູ່ສີ່ຫ້າຫຼັງ ໄປລຸ້ນເບິ່ງຢູ່ພຸ້ນ. ບໍ່ມີກະຖືວ່າຈົບ ພໍໄດ້ຕື່ນແຕ່ເຊົ້າພີ່ນ້ອງ ເລາະມາຢາມ ພໍໄດ້ມາເຮັດວຽກແຕ່ເຊົ້ານີ້. ບໍ່ມີກະກັບໄປຫາຖົມຂີ້ເລື່ອຍ ຫົດຂີ້ເລື່ອຍພຸ້ນລະ ກັບກ່ອນບາດນີ້. ມາຮອດເຕົາຖ່ານແລ້ວພີ່ນ້ອງ ຝາກລົດໄວ້ເຮືອນພໍ່ເຖົ້າຄູນນີ້ແຫຼະ. ຊິໄດ້ຍ່າງເຂົ້າໄປຢາມທາງປ່າພຸ້ນແຫຼະ ເພາະວ່າມັນບໍ່ມີບ່ອນຈອດລົດ ກະທີບຢູ່ໃນປ່າພຸ້ນ ກໍເລີຍມາຝາກເພິ່ນໄວ້ກ່ອນ. ຍັງງຽບສະຫງັດຢູ່ທາງເຕົາຖ່ານກໍໄດ້. ໄປ ຍ່າງໄປເລາະເບິ່ງກ່ອນບັດນີ້ ຍ່າງໄປຕາມທາງນີ້ແຫຼະ ເພາະວ່າຢູ່ພຸ້ນບໍ່ມີບ່ອນຈອດລົດ ກໍເລີຍມາຈອດໄວ້ຢູ່ໄກໆແດ່ ໄດ້ຍ່າງໄປ. ໄປລຸ້ນເບິ່ງພີ່ນ້ອງບັດນີ້ ຍ່າງໄປຕາມທາງອອກເຕົາຖ່ານນີ້ແຫຼະ ອອກໄປສູ່ທາງເສັ້ນໃຫຍ່ ທາງໄປບ້ານທາດ ເຮົາກໍຊິຍ່າງເລາະລົງໄປພຸ້ນ. ມັນກໍຊິຢູ່ໃນປ່າໝູ່ນີ້ແຫຼະ ເຮົາໃສ່ ແຕ່ວ່າມັນຢູ່ທາງລຸ່ມ ຊິໃສ່ປະໄວ້ເລີຍ ຊິບໍ່ກູ້ໂຕນີ້ ເພາະວ່າມັນໃກ້ເຕົາຖ່ານແດ່. ໄປໃສ່ຢູ່ທາງໝູ່ບ້ານໄຊບູນພຸ້ນ ມັນໄກເກີນ ກໍເລີຍຕ້ອງກູ້ ມັນຍາກໄປຄອຍເບິ່ງ. ມີລົດມາບໍ່? ດອກຄູນກໍບານເຕັມຢູ່ພີ່ນ້ອງ. ມັນຮອດປີໃໝ່ແລ້ວ ມາສົງການ ດອກຄູນບານເຕັມ. ໄປຕາມທາງໃຫຍ່ນີ້ແຫຼະ ຍ່າງເລາະລົງໄປ ບໍ່ມີກໍຊ່າງມັນພີ່ນ້ອງ ຕ່າງລຸກແຕ່ເຊົ້າ. ຍາມແລ້ວນີ້ກໍຊິໄປຫາທາງເຕົາຖ່ານພຸ້ນແຫຼະ ຊິໄປຫົດນ້ຳຂີ້ເລື່ອຍກ່ອນ ຫົດປະໄວ້ເທື່ອລະໜ້ອຍ. ເຮົາຫົດໄວ້ ມັນກະວ່າມັນຊຸ່ມແຫຼະ ເຮົາປະ ແຫຼະມາມັນກະແຫ້ງຄືເກົ່າພີ່ນ້ອງ ເຮົາຕ້ອງໄດ້ຫົດຕະຫຼອດ. ເວລາຖົມມັນຈັ່ງບໍ່ງ່າຍ ເວລາເຮົາເຈາະມັນກະຊິງ່າຍ ເວລາເຮົາຖົມ ເວລາເຮົາຈູດຖ່ານກະໄດ້. ໄປ ຢູ່ໃນປ່າແຫຼະ ເຂົ້າກ່ອນ ໄປເຂົ້າທາງພຸ້ນ. ລຸ້ນເບິ່ງນຳກັນພີ່ນ້ອງວ່າຊິມີບໍ່. ລອດປ່າລອດດົງແຫຼະເຂົ້າ. ຢູ່ໃນກາງປ່າຕອນນີ້ແຫຼະ. ມັນກະມີທາງຢູ່ ແຕ່ວ່າບໍ່ຮູ້ມັນຊິກິນຫຼືບໍ່ເຫຍື່ອ ຢ້ານມັນເລືອກ ມັນບໍ່ກິນ ກິນແນວອື່ນ. ເຂົ້າມາທາງນີ້ກະມີແຕ່ເຄືອພີ່ນ້ອງ ພາເລາະປ່າເລາະດົງແຕ່ເຊົ້າມື້ນີ້. ດົນໆຈຶ່ງໄດ້ໂອກາດມາໃສ່ແນວນີ້ພີ່ນ້ອງ ຄັນມາຄາວຽກກະໄດ້ມາຫາໃສ່ແນວນີ້ແຫຼະ ປ່ຽນບັນຍາກາດ. ເຂົ້າປ່າ ລຸ້ນເບິ່ງ ລຸ້ນເບິ່ງ. ເຫັນຮອຍເພິ່ນຂວັດເດ້ ແຕ່ວ່າບໍ່ກິນ. ແນມໄປເບິ່ງ ຄືແມ່ນສະໝ້ອຍສອງຫຼັງກໍໄດ້. ປວຍເພິ່ນຂວັດໃໝ່ໆຢູ່ ອັນນີ້ກໍໄດ້. ແຕ່ວ່າບໍ່ມີແນວກິນເນາະ ບໍ່ມີຊ້ຳ. ໃສ່ປະໄວ້ເທິງ ເຮັດດ້ວຍເຊືອກມັດ ເຫຍື່ອຂາວໆຢູ່ ເຮົາບໍ່ກິນຊ້ຳ. ຍ່າງເລາະເບິ່ງອີກກ່ອນ. ໜູນີ້ໄປໃສເບິດເນາະ ເຮົາບໍ່ກິນຊ້ຳພີ່ນ້ອງ. ອັນນີ້ກໍໃສ່ຕັນທາງເພິ່ນ ໃສ່ໃນຂວຍເພິ່ນ. ອັນນີ້ກໍເຮົາບໍ່ກິນຊ້ຳ ບໍ່ຮູ້ວ່າມັນກິນຫຍັງພີ່ນ້ອງ. ນີ້ກະຖີບກໍໄດ້ ເຮົາຊິໃສ່ປະໄວ້ພີ້ເລີຍ. ຂີ້ມັນຍັງມາກະເຕັມຢູ່ ແຕ່ວ່າມັນບໍ່ກິນ. ຫ້ຽວຊ້ຳພີ່ນ້ອງມື້ນີ້ ໃສ່ປະໄວ້ ບໍ່ມີຊ້ຳ. ຫຼາຍຫຼັງຢູ່ເນາະ ໃສ່ປະໄວ້ກໍໄດ້. ເບິ່ງ ມັນກັດນີ້ ຕົ້ນໄມ້ແຖວນີ້ຫຼູນເບິດ ແຕ່ວ່າບໍ່ມີ. ນີ້ເອົາ ໃສ່ປະໄວ້ ມີແຕ່ມົດຂຶ້ນ ໄລ່ມົດອອກກ່ອນ ມີແຕ່ມົດຂຶ້ນ. ມັນທ່ຽວຈົນຫຼຽນເບິດ ມັນປີນຕົ້ນໄມ້ແຖວນີ້ດູ ແຕ່ວ່າບໍ່ກິນ ແປກຢູ່ ຫຼືວ່າມັນກິນແນວອື່ນບໍ? ຮາກໄມ້ແມ່ນຫຍັງມັນກໍກັດເຕັມຢູ່ແຖວນີ້ ແຕ່ວ່າບໍ່ກິນເຫຍື່ອເຮົາ. ສະຫຼຸບແລ້ວບໍ່ມີພີ່ນ້ອງ. ໜູນີ້ໜ້າຈະມີກາງຄືນທ່ຽວຢູ່ ແຕ່ວ່າບໍ່ກິນ. ໃນໄມ້ໃນຫຍັງນີ້ຫຼຽນເບິດ ມັນທ່ຽວນະ. ມີຮອຍກັດໃໝ່ໆກໍມີ ແຕ່ວ່າບໍ່ກິນ. ບໍ່ຮູ້ເປັນນຳຫຍັງ. ບໍ່ໄດ້ລອງປ່ຽນເຫຍື່ອເປັນກະປູເປັນຫອຍລອງເບິ່ງຢູ່ໃນປ່າ. ໜູບາງໂຕມັນກໍບໍ່ກິນພີ່ນ້ອງ ມັນກິນອາຫານຄາວບາງໂຕກໍໄດ້ ບາງໂຕກໍກິນມັນກິນເຄືອໄປ. ອັນນີ້ກໍຄືຢູ່ປ່ານະ ທີ່ໃສ່ນາຈະກິນມັນກິນຫຍັງ ແຕ່ວ່າບໍ່ກິນ. ໄປ ຍ່າງກັບອອກໄປຫາເຕົາຖ່ານພຸ້ນແຫຼະພີ່ນ້ອງ ແຫ້ວມື້ນີ້. ກ້ວຍກໍໃໝ່ໆຢູ່ແຖວນີ້ ແຕ່ວ່າບໍ່ກິນ. ງາມ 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 ງາມ. ແຫ້ວຊ້ຳ. ປ່ານີ້ກໍມົດແດງກໍມີແຫຼະພີ່ນ້ອງ ຮັງບໍ່ໃຫຍ່ ຮັງສ່ຳກຳປັ້ນສ່ຳຫຍັງ ແຕ່ວ່າສ່ຳກຳມື ແຕ່ວ່າມີໄຂ່ເຕັມຢູ່ແຕ່ລະຮັງ. ຍ່າງລັດປ່າແລ້ວອອກ. ບໍ່ເຄີຍເຂົ້າມາຈັກເທື່ອເຮົາພີ່ນ້ອງ ເຂົ້າມາກະມີແບບຕູບເກົ່າເພິ່ນ ເພິ່ນໄວ້ເຮັດບ່ອນເຜົາຖ່ານແຕ່ກີ້ແຫຼະ ມີບ່ອນເຜົາຖ່ານຫຼາຍໆແຖວໃນນີ້ກໍໄດ້ ເພິ່ນຢູ່ແຕ່ກີ້ ຍັງມີຫ້າງໂຕຕູບເກົ່າເພິ່ນຢູ່ໃນໃນນີ້ ເຂົ້າມາກໍຈົນຕື່ນເນາະ ບໍ່ເຄີຍເຂົ້າມາ ເພິ່ນມີຫ້າງມີຫຍັງ ບຸກເຂົ້າມາກາງປ່າພີ້ແຫຼະມື້ນີ້ ຫາທາງໄປກ່ອນ ມັນກໍຊິຮົກໆແດ່ ເພາະວ່າມັນບໍ່ມີຄົນທ່ຽວ ໜູນັ້ນຫຼາຍເດ້ພີ່ນ້ອງ. ອັນນີ້ກໍຊິເປັນຄວາຍໜູນີ້ ຄວາຍໃໝ່ໆເລີຍນີ້ ຍັງເປັນຂີ້ຄວາຍມັນຢູ່ ແຕ່ວ່າເຮົາໃສ່ມັນຄືບໍ່ກິນ ບໍ່ຮູ້ເປັນຫຍັງ ຫຼືເຮົາໃສ່ບໍ່ຖືກເຫຍື່ອບໍ່? ເຫັນຢູ່ຄວາຍໜູຄັກ ເວລາເຮົາໃສ່ບໍ່ມີ. ໄປ ກັບອອກບາດນີ້ ມາຢູ່ທາງເຕົາຖ່ານໄປເລີຍພີ່ນ້ອງບາດນີ້. ເຫື່ອຈົນອອກພີ່ນ້ອງ ໄປສ້ານຂີ້ເລື່ອຍຫາກະແລ້ວພີ່ນ້ອງ ເຮັດຄອງນ້ຳໄວ້ ເຮັດເປັນຮ່ອງໄວ້ ບ່ອນເຮົາຊິຖອກນ້ຳມາຂີ້ເລື່ອຍ ຫາກະແລ້ວ ຕອນກຸ້ມໆເນາະ ມັນແຫ້ງ ກໍເລີຍມານັ່ງຊະເມື່ອຍຢູ່ ປົ່ມພີ້ແຫຼະ ຕຽງ. ໄປເບິ່ງ ພາພີ່ນ້ອງຍ່າງໄປເບິ່ງກ່ອນ ຫາກະແລ້ວ ຂວັດໄປຂວັດມາກໍພໍດີອ້ອມ ສາຍເຕີບເລີຍພີ່ນ້ອງ ໃກ້ຊິໄດ້ເຂົ້າເມືອຫາກິນເຂົ້າແລ້ວບັດນີ້ ສາຍເລີຍ ຖ້າໄດ້ກິນຮອດເຂົ້າເຊົ້າ ອອກມາແຕ່ເຊົ້າແລ້ວກໍມາເຮັດວຽກເລີຍ. ຕອນຊ້ອນກໍບໍ່ໄດ້ຖ່າຍເບິ່ງພີ່ນ້ອງ ເພາະວ່າບໍ່ໄດ້ເອົາຂາຕັ້ງກ້ອງອອກມາ ມັນກໍເລີຍຍາກແດ່ ຊ້ອນຄວັນກຸ້ມໆ ຂີ້ເລື່ອຍກໍໄດ້ ມັນແຫ້ງແຮງໂພດ ແຕ່ດົນລະ. ນີ້ ກອງໃຫຍ່ເຕີບເດ້ພີ່ນ້ອງ ພື້ນກໍໄດ້ ໂອ້ ຂະໜາດທາງທ້າຍມັນຍັງບັກໃຫຍ່ ຈົນວ່າຢາກໄປຢືນທາງໜ້າເກືອບພຽງບ່າມັນຈັ່ງ ກອງບັກໃຫຍ່ ຂຸດເປັນຮ່ອງໄວ້ ເອົານ້ຳມາໃສ່ບັດນີ້. ເປັນຂີ້ດິນເກົ່າ ຂີ້ເຖົ້າເກົ່າ ຈົນບໍ່ມີຂີ້ເລື່ອຍແລ້ວລະ ມັນໃໝ່ຄັກເລີຍ ມີແຕ່ເປັນຂີ້ດິນຖົມເອົາ. ຊິໄດ້ເອົາຂີ້ເລື່ອຍນີ້ແຫຼະໃສ່ນຳ ມັນຈັ່ງຫຼາຍແດ່ ເພາະວ່າຢ້ານມັນບໍ່ພໍ ເພາະວ່າກອງນ້ອຍໆກໍເປັນກອງໃຫຍ່ເດ້ພີ່ນ້ອງເອີຍ. ຂຸດເປັນຮ່ອງອ້ອມໄປເລີຍພີ່ນ້ອງ ຂຸດແຮງກໍບໍ່ໄດ້ ເພາະວ່າມັນຄວັນ ມັນບໍ່ແມ່ນກອງນ້ອຍເດ້ພີ່ນ້ອງ ນີ້ໃຫຍ່ເຕີບ. ຢືນຢູ່ນີ້ເກືອບພຽງບ່າພຸ້ນລະ. ທາງໜ້ານີ້ມີແຕ່ໄມ້ງາມໆ ເຮົາຊິເອົາໄມ້ງາມໃສ່ທາງເທິງຫົວ ເພາະວ່າມັນຊິໄດ້ເປັນຖ່ານທາງນີ້ ມັນຊິງາມ. ຖ້າເຮົາໃສ່ທາງປາກ ສ່ວນຫຼາຍບໍ່ຢາກເປັນຖ່ານ ມັນໄໝ້ຖິ້ມຊື່ໆ. ທັນໄດ້ແຊມແຈບຄັກປານໃດພີ່ນ້ອງ ຊິເອົານ້ຳມາໝ່າຊະກ່ອນ ບໍ່ມີວຽກເຮົາກໍແຊມໄປນຳ. ເຮັດກອງໃຫຍ່ໆແດ່ ມັນຈັ່ງບໍ່ເສຍເວລາປານໃດ ເຮົາເຮັດນ້ອຍພັດເສຍເວລາ ເຮົາມາທ່ຽວມາເຜົາຢູ່ ເຜົາເທື່ອດຽວໃຫ້ມັນແລ້ວໄປເລີຍ ເບິດເລີຍ ໄມ້ທີ່ເອົາມາ ທາງເທິງກໍໄດ້. ມັນກໍຊິບໍ່ພຽງແດ່ປານໃດ ເພາະວ່າໄມ້ມັນຂີ້ຮ້າຍ ໄມ້ບໍ່ຊື່ນຳ ໄມ້ເສດ ເອົາມາເກັບມາໃສ່ຊື່ໆ ໄມ້ຫັກ ໄມ້ໄຟໄໝ້ມັນເຫຼືອ. ທາງນີ້ກໍຂຸດອ້ອມແລ້ວພີ່ນ້ອງ ຖ້າແຕ່ນ້ຳບັດນີ້ ເປັນຮ່ອງເປັນຄອງເລີຍ. ມາຂຸດແຕ່ເຊົ້າໆ ມັນຈັ່ງບໍ່ຮ້ອນແດດນະ ປານນີ້ແດດຍັງຂຶ້ນລະ ຕາເວັນຂຶ້ນລະ ສວາຍເລີຍພີ່ນ້ອງ. ຊິຮອດປາຍໄມ້ ສານໄປສານມາ. ແລ້ວ ແລ້ວບາດນີ້ມີແຕ່ຊິກັບເຂົ້າເມືອຫາກິນເຂົ້າບາດນີ້ ແຕ່ມານ້ຳໄວ້ແລ້ວກໍຕຽມພົດແລ້ວພີ່ນ້ອງ ໃກ້ຊິໄດ້ຖົມແລ້ວ. ເຮັດເປັນຄອງນ້ຳ ຄືຄອງໃສ່ໄກ່ໄປລ້ຽງປາເລີຍພີ່ນ້ອງ. ຖ້າເຮົາບໍ່ເຮັດແນວນີ້ນະ ເວລາເຮົາເອົານ້ຳມາໃສ່ນະ ມັນໄຫຼຖິ້ມພີ່ນ້ອງ ຫົດນະ ເພາະວ່າມັນເປັນແບບວ່າ ເຮົາເອົານ້ຳຫົດແລ້ວມັນຊິໄຫຼກາຍ ມັນຊິບໍ່ຊຶມ ມັນເປັນແບບຂີ້ເຖົ້າ ແບບມັນແຈບບໍ່ ຫຼືແນວໃດ ເວລາເຮົາຖອກນ້ຳແລ້ວມັນຊິໄຫຼກາຍ ມັນຊິບໍ່ຢູ່ໃນຮ່ອງ ຊິບໍ່ປຽກ ຕົວພື້ນມັນ ມັນຊິແບບປຽກແຕ່ທາງເທິງ ມັນຊິໄຫຼກາຍລົງໄປຂີ້ດິນເລີຍ ແບບຂີ້ເລື່ອຍ ອັນນີ້ນະຊິບໍ່ຊຸ່ມນ້ຳ ມີແຕ່ນ້ຳໄຫຼກາຍ. ລອງຫົດເບິ່ງ ເວລາເຮົາຖົມແລ້ວນະ ເຮົາຫົດ ມັນມີແຕ່ໄຫຼກາຍ ມັນບໍ່ຊຶມເຂົ້າ ກໍເລີຍໄດ້ເຮັດເປັນຄອງ. ງົວກະເປັນຝູງ ເພິ່ນປ່ອຍໄປຫາກິນລະ ມັນບໍ່ມີຮົ້ວມີສວນ ມີເຂົ້າມີນ້ຳແຖວນີ້ ເພິ່ນກໍເລີຍປ່ອຍໄດ້. ແລ້ວແຫຼະພີ່ນ້ອງ ບາດນີ້ອອກມາຢາມຫ້ຽວ ກໍເລີຍມາແຕ່ເຊົ້າເລີຍ ມາຫາເຮັດວຽກເລີຍ ພໍດີແລ້ວແຕ່ເຊົ້າ ມື້ນີ້ກໍສາຍມາ ຈັ່ງບໍ່ໄດ້ເຮັດຕາກແດດພີ່ນ້ອງ. ເຮັດຢູ່ໃນຮົ່ມມື້ນີ້ ພໍດີຕາເວັນຖືກຮົ່ມຕົ້ນມະກອກຮົ່ມມາໃສ່ ກໍເລີຍຮົ່ມແດ່. ໂດຍສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ ໄວ້ພໍ້ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.